ໜ່ວຍພັກຮາກຖານຄະນະຈັດຕັ້ງແຂວງຈຳປາສັກ ສຳເລັດກອງປະຊຸມໃຫຍ່ຄັ້ງທີ 11. ວັນທີ 13 ມິຖຸນາ 2025 ໜ່ວຍພັກຮາກຖານຄະນະຈັດຕັ້ງແຂວງຈຳປາສັກ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 11 ຂຶ້ນຢູ່ຫ້ອງປະຊຸມ 406 ຫ້ອງວ່າການແຂວງ ໂດຍການເປັນປະທານຮ່ວມຂອງສະຫາຍ ສະໜັນ ສີພາພົມມະຈັນ ຮອງເລຂາຄະນະບໍລິຫານງານພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ສະຫາຍ ຕິ່ງແກ້ວ ບຸບຜາລາວັນ ຮອງປະທານກວດກາພັກແຂວງ, ສະຫາຍ ສາທິດ ປັດສາພັນ ຮັກສາການເລຂາໜ່ວຍພັກຄະນະຈັດຕັ້ງແຂວງສະໄໝທີ 10, ມີຄະນະບຸກຄະລາກອນຂັ້ນແຂວງ, ຄະນະໜ່ວຍພັກຮາກຖານອ້ອມຂ້າງແຂວງ, ຄະນະໜ່ວຍພັກ ແລະ ຜູ້ແທນສົມບູນພາຍໃນໜ່ວຍພັກຮາກຖານດັ່ງກ່າວເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານບົດລາຍງານການເມືອງທັງສອງພາກ ໂດຍຕີລາຄາສະພາບການຈັດຕັ້ງປະຕິບັດການນຳພາຊີ້ນຳວຽກງານຮອບດ້ານຂອງໜ່ວຍພັກຮາກຖານໃນໄລຍະ 5 ປີຜ່ານມາ 2020 ຫາ 2025 ເຊິ່ງຍົກໃຫ້ເຫັນສະພາບລວມທີ່ຕັ້ງ, ພາລະບົດບາດ ແລະ ໂຄງປະກອບຂອງໜ່ວຍພັກຮາກຖານ, ສະພາບການນຳພາຈັດຕັ້ງປະຕິບັດວຽກງານແຕ່ລະດ້ານ. ພ້ອມນີ້ຍັງຍົກໃຫ້ເຫັນການນຳພາທາງດ້ານເສດຖະກິດສັງຄົມ, ການພົວພັນຮ່ວມມືກັບຕ່າງປະເທດ, ການນຳພາແຜນພັດທະນາຂະແໜງການຂົງເຂດຕົນຮັບຜິດຊອບ, ຕິດພັນກັບການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຂອງແຕ່ລະຂະແໜງການ, ການນຳພາທາງດ້ານວຽກງານອົງການປົກຄອງ, ຄຸ້ມຄອງບໍລິຫານລັດ, ຄຸ້ມຄອງສັງຄົມ ແລະ ນຳພາອົງການຈັດຕັ້ງມະຫາຊົນທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ, ການນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປ້ອງກັນສຳນັກງານຮອບດ້ານ, ວຽກງານກໍ່ສ້າງພັກພະນັກງານ, ວຽກງານຄຸ້ມຄອງປ້ອງກັນພັກພະນັກງານ ແລະ ວຽກງານການເງິນຂອງພັກ. ໃນກອງປະຊຸມຍັງໄດ້ຜ່ານທິດທາງແຜນການ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ. ຕໍ່ມາ, ຄະນະໜ່ວຍພັກຮາກຖານຊຸດເກົ່າກໍໄດ້ຜ່ານບົດສຳຫຼວດການນຳພາລວມ ແລະ ກ່າວລາໜ້າທີ່. ຈາກນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍພັກຮາກຖານຄະນະຈັດຕັ້ງແຂວງຊຸດໃໝ່ ບົນພື້ນຖານຄວາມຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ອອກສະໝັກເລືອກຕັ້ງທັງໝົດຫ້າສະຫາຍ, ຍິງໜຶ່ງສະຫາຍ, ໃນນັ້ນເລືອກເອົາສາມສະຫາຍ. ຜ່ານການປ່ອນບັດຕົວຈິງສາມາດເລືອກໄດ້ຄະນະໜ່ວຍພັກຮາກຖານຄະນະຈັດຕັ້ງແຂວງຄັ້ງທີ 11 ຈຳນວນສາມສະຫາຍຄື ສະຫາຍ ສາທິດ ປັດສາພັນ, ສະຫາຍ ບຸນມີ ດວງມີສີ ແລະ ສະຫາຍ ໄຊຍະກອນ ລາດສິນສະຫງວນ. ກອງປະຊຸມຄັ້ງປະຖົມມະເລີກໄດ້ເປັນເອກະສັນຢ່າງສົມບູນເລືອກເອົາສະຫາຍ ສາທິດ ປັດສາພັນ ເປັນເລຂາໜ່ວຍພັກຮາກຖານຄະນະຈັດຕັ້ງແຂວງຊຸດໃໝ່, ສະຫາຍ ບຸນມີ ດວງມີສີ ເປັນຮອງເລຂາ ແລະ ສະຫາຍ ໄຊຍະກອນ ລາດສິນສະຫງວນ ເປັນປະທານກວດກາໜ່ວຍພັກ. ຕອນທ້າຍກອງປະຊຸມ, ສະຫາຍ ສະໜັນ ສີພາພົມມະຈັນ ປະທານກອງປະຊຸມກໍມີຄຳເຫັນໂອ້ລົມຊີ້ທິດເຍືອງທາງຕື່ມອີກ.